ວິທີເພີ່ມຜູ້ດູແລເພຈເນາະ ມັນອັບເດດໃໝ່ 2024 ນີ້. ເຂົ້າມາເຟສບຸກ ຖ້າວ່າເຮົາຈະເພີ່ມເປັນແອດມິນເພຈໃດ ເຮົາກໍຕິກເຂົ້າເພຈນັ້ນເນາະ. ເຂົ້າມາເພຈອັນນີ້ ສຳລັບໃນໂທລະສັບເນາະ ຕົວນີ້ວິທີງ່າຍສຸດກໍເຂົ້າມາແດັຊບອດມືອາຊີບເນາະ ແລ້ວກໍເລື່ອນລົງມາ ຫາຄຳວ່າ ສິດການເຂົ້າເຖິງເພຈເນາະ ຕົວນີ້ວິທີງ່າຍສຸດແລ້ວ. ເຮົາເຂົ້າມາແບບນີ້ແລ້ວກໍມາເພີ່ມເນາະ ຕ້ອງການເພີ່ມໃຜເປັນຜູ້ດູແລເພຈເຮົາ ເຮົາກໍເພີ່ມ ພິມຊື່ໃສ່ເນາະ ຕົວຢ່າງວ່າຊື່ ສາຍພອນ ຕົວຢ່າງເປັນຊື່ນີ້ເນາະ ສາຍພອນ ໄຊຍະວົງນີ້ເນາະ. ຖ້າວ່າເສີດບໍ່ຂຶ້ນເນາະ ໃຫ້ແນະນຳໃຫ້ໄປແອັດເພື່ອນກັນກ່ອນ ແອັດເຟສບຸກເປັນເພື່ອນກັນກ່ອນເນາະ ແລ້ວກໍມາເປີດອະນຸຍາດໃຫ້ສິດນີ້ ແລ້ວກໍຕິກໃຫ້ສິດການເຂົ້າເຖິງ. ຕົວນີ້ເຮົາຕ້ອງໃສ່ລະຫັດເຟສບຸກຂອງເຮົາເນາະ. ໂອເຄ ຫຼັງຈາກເຮົາໃສ່ລະຫັດ ພິມລະຫັດໃສ່ແລ້ວເນາະ ເຮົາກໍກົດຢືນຢັນໄປ ໃສ່ລະຫັດຖືກແລ້ວເນາະ ມັນກໍຂຶ້ນມາແບບນີ້ໃຫ້ ແລ້ວເຮົາກໍໄປກົດຍອມຮັບເອົາຢູ່ເຟສເນາະ. ເຮົາເຊີນເຟສໃດ ຕົວຢ່າງເປັນເຟສນີ້ ເຊີນເຟສນີ້ ກໍມາເຂົ້າແຈ້ງເຕືອນ ມັນຈະເຫັນຄຳເຊີນມາໃຫ້ແບບນີ້ເນາະ ເຮົາກໍສາມາດກົດເຂົ້າໄປແລ້ວ ກົດຕວດສອບຄຳເຊີນເລີຍ ແລ້ວກະເລື່ອນລົງເບິ່ງວ່າ ໃຫ້ສິດຫຍັງເຮົາແດ່ເນາະ ເຮົາກໍກົດຖັດໄປ ແລ້ວກະຍອມຮັບເນາະ ກົດຍອມຮັບ. ສ່ຳນີ້ກະສຳເລັດແລ້ວເນາະ ເຮົາສາມາດສະຫຼັບເປັນເພຈໄດ້ເລີຍ.